ເວົ້າໂລດ ບັດມອດໄຟລະເບິ່ງ ໂອ້ຍ ແຈ້ງແລ້ວ ອັນນີ້ ໂອ້ ບໍ່ໄດ້ ບໍ່ໄດ້ 4 ໂມງ 45 ມັນແຈ້ງແລ້ວ. ອັນນີ້ຄືສວນວັດປ່າເນາະ ທີ່ວ່າມາບູຊາຮັບໂຊກນີ້ເດ້. ສະບາຍດີໝົດທຸກຄົນເນາະ ມື້ນີ້ລະຊິມາເຮັດບູຊາຮັບໂຊກພີ່ນ້ອງ ເພາະວ່າມັນໂຊກຊິເຂົ້າຫຼືບໍ່ເຂົ້າກະແຕ່ລະປີແຫຼະ ຂ້ອຍຕ້ອງໄດ້ເຮັດ ແຕ່ວ່າຂ້ອຍຊິມາເບິ່ງ ໃຫ້ເພິ່ນເບິ່ງວັດປ່າ ບ່ອນວັດປ່າ ບ່ອນເພິ່ນຢູ່ໃນວັດປ່ານີ້ ເພິ່ນກຳລັງເຮັດໃໝ່ເນາະ ກຳລັງເອົາລົດເອົາຫຍັງມາບຸກເບີກເຮັດທາງເຂົ້າມາ ລະຊິໃຫ້ພີ່ໄປຊົມຄລິບວ່າໄປຫານົກມາປ່ອຍ ໄດ້ນົກຄູ່ໜຶ່ງກໍຄືນົກພິລາດ ນົກແກ້ງແກ່ຫັ້ນນະ ໄປຫາຫຼັກສາມກໍບໍ່ມີ ແລ້ວກໍໄປຫາຕະຫຼາດດອນຜ້າໄໝ ໄປໄດ້ຢູ່ພຸ້ນ ພີ່ນ້ອງ. ເຮືອນເພິ່ນລ້ຽງນົກກາງແກ່ ເພິ່ນຂາຍຄູ່ໜຶ່ງ 150,000 ເດ້ ເຈົ້າຂອງເພິ່ນນະ ໃຜຢາກສົນໃຈກໍມາຕິດຕໍ່ມາໄດ້ ຊື້ໄປລ້ຽງໄປຫຍັງເນາະ. ຕອນນີ້ມາຫານົກຢູ່ຕະຫຼາດຫຼັກສາມ ເລາະຫາຊື້ເຂົ້າດຳເຂົ້າແດງ ໃສ່ກະທົງເກົ້າຊັ້ນເກົ້າຫ້ອງ ກະທົງສີ່ແຈເນາະ ຊິພາພີ່ພານ້ອງເລາະຕະຫຼາດຫຼັກສາມບາດນີ້ເນາະ. ເລາະເບິ່ງນຳກັນວ່າຊິເປັນແນວໃດ ບໍ່ໄດ້ເຂົ້າໄປຫຼາຍດອກ ເລາະເບິ່ງຊື້ເຄື່ອງທີ່ວ່າປະກອບໃສ່ກະທົງຫັ້ນລະ ເຂົ້າດຳເຂົ້າແດງໝູ່ນີ້ລະ ເລາະໄປຕາມຕະຫຼາດນີ້. ຕອນນີ້ກໍຍັງເຊົ້າຢູ່ 5 ໂມງປາຍ 5 ໂມງ 2 ນາທີ ຍັງມືດ ຍັງໃຕ້ດອກໄຟຢູ່ໃນກາງຕະຫຼາດຫຼັກສາມ ຄືວ່າຕະຫຼາດໃຫຍ່ແຂວງຄຳມ່ວນເນາະ. ຊື້ເຂົ້າດຳເຂົ້າແດງ ເລາະເບິ່ງນຳກັນພີ່ນ້ອງ. ຖົງເທົ່າໃດເຖົ້າ? ສາມບໍ່? ຖົງ 10,000 ແລ້ວບໍ່? ລາວແກະຂາຍຄືກັນບໍ່? ເຈເອັນ ບໍ່ໄດ້ແກະ ຊື້ຮ້ານໃໝ່ກໍໄດ້. ມີແຕ່ລືມນາຍ ນາຍ. ຕະຫຼາດດອນປ່າໄມ້ອັນນີ້ ໂອ້ຍ ເລາະຫານົກກະທາໄປປ່ອຍ. ອັນນີ້ເປັນຕະຫຼາດເປີດໃໝ່ ເຄື່ອງປ່າຂອງດົງມັກຫຼາຍແຖວນີ້ ມັກມາຂາຍ. ມັນຂາຍຢູ່ໃນເຮືອນບໍ່? ເອີ ນົກກາງແກ່ກໍໄດ້ເນາະ ປ່ອຍເນາະ. ເອີ ນົກກາງແກ່ກໍໄດ້ ແຕ່ວ່ານົກມັນສັດປີກກໍປ່ອຍໄດ້. ເອີ ມີແຕ່ວ່າໄປຊື້ ເຂົາຈັກຊິຄູ່ເທົ່າໃດນົກກາງແກ່. ຈັກແລ້ວ ບໍ່ຮູ້ແລ້ວ ເຈົ້າຕ້ອງໄປຖາມເຂົາ. ຂອບໃຈເດີ ເມື່ອໃຫຍ່ໆ ມາແປງໂທລະທັດນີ້ບໍ່? ເອີ ໂດຍ ໂດຍ. ຄົນບໍ່ທັນມາຕະຫຼາດນີ້ ຕອນແລງຫຼາຍຄົນຕະຫຼາດນີ້ ຕອນບ່າຍໂມງ 2 ໂມງລະຫຼາຍ ຕະຫຼາດດອນປ່າໄມ້ນີ້ ມາຊື້ແນວກິນກໍຫຼາຍ ເປັນອຶ່ງເປັນຫຍັງລະຫຼາຍ. ຕະຫຼາດຫຼັກສາມລະບໍ່ຢາກມີຄົນແລ້ວ ສັດປ່າເພິ່ນບໍ່ຢາກມາ ແຕ່ວ່າເຂົາຈະມາຕະຫຼາດນີ້. ທາງໜ້ານີ້ກໍຄືນາໂບນີ້ ເຂົ້າໄປໃນຕະຫຼາດນາໂບ ອອກມານີ້ກະໄປອະນຸທ່ານກະສອນພົມວິຫານເນາະ ແລ້ວກະສາຍທາງເລກທີ 13 ອອກສາຍໃຕ້ເດີ ເສັ້ນນີ້ເດີ. ບັດມອດໄຟລະເບິ່ງ ໂອ້ຍ ແຈ້ງແລ້ວ ອັນນີ້ ໂອ້ ບໍ່ໄດ້ ບໍ່ໄດ້ 4 ໂມງ. ຝົນລົມມາແລ້ວ ມືດຝົນມາແລ້ວ ມືດຝົນມາອີກແລ້ວ. ມະມ່ວງຫຼົ່ນ ມະມ່ວງຫຼົ່ນ. ມື້ນີ້ບ່າວແປງມາບູຊາຮັບໂຊກ ຊື້ນົກເນາະ ຄູ່ໜຶ່ງ ພໍດີໄດ້ນົກພິລາດ ນົກກາງແກເນາະ ມາປ່ອຍ. ຊິປ່ອຍຢູ່ສວນເພິ່ນນີ້ແຫຼະ ຢູ່ສວນວັດປ່ານີ້ແຫຼະເນາະ. ອັນນີ້ກຳລັງເຮັດວຽກຢູ່. ອັນນີ້ຄືສວນວັດປ່າເນາະ ທີ່ວ່າມາບູຊາຮັບໂຊກນີ້ເດ້. ກຳລັງບຸກເບີກ ເພິ່ນກຳລັງບຸກເບີກເນາະ ເລີ່ມເຮັດສວນເນາະ ບໍລິເວນວັດປ່າບ່ອນເພິ່ນຢູ່ຫັ້ນ. ໜອງປານີ້ກໍ ໂອ້ຍ ປາທຳມະຊາດຫຼາຍອີ່ຫຼີ ແຕ່ວ່າມັນບໍ່ໄດ້ເອົາບໍ່ໄດ້ເນາະ. ໄປເບິ່ງ ມື້ນີ້ກະເຮັດບູຊາຮັບໂຊກລະມື້ນີ້ ເຮັດຫຍັງກະໃຫ້ໂຊກໃຫ້ຂຶ້ນໃຫ້ໝານເນາະ. ມາເບິ່ງນຳກັນ ບ່າວແປງກະຫານົກໝົດມື້ວານນີ້ ໄປໄດ້ຢູ່ພຸ້ນນາເມືອງພຸ້ນ. ອັນນີ້ທາງເຂົ້າເພິ່ນກຳລັງບຸກເບີກໃໝ່ ວັດປ່ານີ້ ເພິ່ນກໍບໍ່ໄດ້ເອົາເຫຼັ້ມເອົາຂ່າຍແພງດອກ ມີແຕ່ວ່າແລ້ວແຕ່ສັດທາເນາະ. ອັນນີ້ລົດກຳລັງບຸກເບີກ ໂຕນີ້ກໍເປັນທາງເຂົ້າມານີ້ ຕົ້ນທາງເຂົ້າມາ. ໃສ່ນີ້ເຂົານີ້ ຊິພໍບໍ່ລະ? ກໍບໍ່ພໍແລ້ວ ໃສ່ຂ້າງ ມັນເປັນໜີ້ ໂອ້ ແຕ່ເຊົ້າຢາດອະ ປາຍມຸງຄຸນກໍໜຶ່ງຄືປາຍເບິດແລ້ວ ມຸງຄຸນໃຫຍ່ຍາວເລີຍເນາະ. ປາຍມຸງຄຸນມັນເອົາໃຫ້ແລ້ວນະ ໄອ້ນ້ອຍມັນມາຂາຍ ກໍໜຶ່ງ ຂາຍ ຊິເປັນໄປຫາ ເອົາເຮັດວຽກຕັດເພິ່ນ. ຕານິ ສະປະລິວາຣານິ ເຈົ້າກໍຖືເມືອລະ ເຈົ້າກໍຖືເມືອລະ ແລ້ວກໍອາບນ້ຳ. ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາ ຄລິບວິດີໂອນີ້ກໍໄດ້ມາບູຊາຮັບໂຊກພີ່ນ້ອງເນາະ ເພາະວ່າມັນກໍບໍ່ມີຫຍັງຫຼາຍ ເພາະວ່າຢູ່ທົ່ງນາບ້ານບ່າວແປງນັ້ນແຫຼະ ມາບູຊາຮັບໂຊກປະຈຳປີເນາະ ໃຫ້ຢູ່ດີມີແຮງຫັ້ນແຫຼະ ຕາມປະເພນີເຮົາກໍເຮັດກັນມາເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຂໍປິດໄວ້ພຽງສ່ຳນີ້ ວິດີໂອນີ້ກໍຄລິບໜ້າຄລິບໃນຈະໄປຫາບ່ອນດີກວ່ານີ້ໃຫ້ເບິ່ງ. ໄປກ່ອນໝົດສູ່ຄູ່ສູ່ຄົນພີ່ນ້ອງເຮົາ.